ຜົນການແຂ່ງຂັນກິລາບານເຕະຊາຍຮອບຊິງຊະນະເລີດ, ເຊິ່ງເປັນການພົບປະລະຫວ່າງນະຄອນຫຼວງວຽງຈັນເຈົ້າພາບກັບແຂວງຄຳມ່ວນ. ຜ່ານການແຂ່ງຂັນ, ແຂວງຄຳມ່ວນສາມາດເອົາຊະນະນະຄອນຫຼວງວຽງຈັນເຈົ້າພາບໄດ້ 1 ປະຕູຕໍ່ 0 ເຮັດໃຫ້ແຂວງຄຳມ່ວນຄວ້າຫຼຽນຄຳກິລາບານເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ຫຼຽນເງິນເປັນຂອງເຈົ້າພາບນະຄອນຫຼວງວຽງຈັນ. ສ່ວນຜົນການແຂ່ງຂັນກິລາບານເຕະຊາຍຮອບຊິງທີ 3 ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ລະຫວ່າງທັບນັກກິລາບານເຕະກະຊວງປ້ອງກັນຄວາມສະຫງົບ ພົບກັບແຂວງອັດຕະປືໃນວັນທີ 24 ພະຈິກ 2025. ທັບນັກກິລາບານເຕະກະຊວງປ້ອງກັນຄວາມສະຫງົບ ສາມາດເອົາຊະນະແຂວງອັດຕະປື 3 ປະຕູຕໍ່ 0. ໃນໂອກາດນີ້, ກະຊວງປ້ອງກັນຄວາມສະຫງົບໄດ້ມອບເງິນຊຸກຍູ້ ແລະ ສະແດງຄວາມດີໃຈນຳທັບນັກກິລາບານເຕະກະຊວງປ້ອງກັນຄວາມສະຫງົບຈຳນວນ 30 ລ້ານກີບ ແລະ ໃນໂອກາດດຽວກັນນີ້, ຮ້ອຍເອກ ພູມປັນຍາ ໄຊຊະນະວົງເພັດ ຄູຝຶກນັກກິລາບານເຕະປ້ອງກັນຄວາມສະຫງົບ ແລະ ຮ້ອຍເອກ ຄຳພູມີ ຫານວິໄລ ຫົວໜ້າທີມນັກກິລາບານເຕະປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດວ່າ. ສະບາຍດີເນາະ, ຂ້າພະເຈົ້າ ຮ້ອຍເອກ ພູມປັນຍາ ໄຊຊະນະວົງເພັດເນາະ, ກໍໃນນາມເປັນຫົວໜ້າຄູຝຶກກະຊວງປ້ອງກັນຄວາມສະຫງົບເນາະ. ຖືວ່າມາຮອດປັດຈຸບັນນີ້ແມ່ນເຮົາເຮັດໄດ້ເນາະ, ຖືວ່າເຮົາໃຫ້ຄຳໝັ້ນສັນຍາວ່າໜຶ່ງໃນສາມເນາະ. ສະນັ້ນເຮົາກໍກະກຽມມາແຕ່ເດືອນ 9 ເນາະ, ເຮົາເກັບໂຕເນາະ ເຂົ້າສູນເນາະ. ສະນັ້ນກໍຫຼາຍສິ່ງຫຼາຍຢ່າງທີ່ເຮົາທ້າທາຍເນາະ, ກໍຄືເບື້ອງຕົ້ນແລ້ວກໍນັບແຕ່ເດີ່ນເນາະ, ແລ້ວເຮົາກໍຄ່ອຍປັບຂຶ້ນ ປັບຂຶ້ນ ດີຂຶ້ນ ດີຂຶ້ນ ດີຂຶ້ນເນາະ, ແລ້ວກໍເຮັດໃຫ້ທີມເຮົາມາຮອດປັດຈຸບັນ ຖືວ່າເຮົາເຮັດໄດ້ເນາະ. ກໍເຮົາເຮັດໄດ້ຊຸດນີ້ກໍມອບໃຫ້ເປັນຂອງຂວັນຂອງກະຊວງເຮົາເນາະ, ທີ່ວ່າເກືອບ 20 ປາຍປີເນາະ ທີ່ເຮົາບໍ່ໄດ້ມີຜົນງານດີຈັ່ງຊີ້, ບານເຕະສ່ວນຫຼາຍກໍຕົກຮອບຄັດເລືອກຕະຫຼອດເນາະ. ສະນັ້ນນະ ເຮົາກໍໃນນາມອັນນ່າ ກໍສຸດຍອດເດ້, ຂອບໃຈອັນນ່າ ຂອບໃຈການຈັດຕັ້ງເນາະ ກະຊວງຂອງເຮົາເນາະ ທີ່ໃຫ້ເຮົາມີເວທີທີ່ໄດ້ສະແດງ, ເຮັດໃຫ້ຕຳຫຼວດທົ່ວປະເທດເນາະ ທີ່ຕິດຕາມເຮົາຢູ່ ກໍມີຄວາມສຸກໄປນຳເນາະ. ກໍຂ້າພະເຈົ້າເອງໃນນາມຄູຝຶກກໍຂອບໃຈຫຼາຍເນາະ. ດຽວນີ້ໃນນາມຄູຝຶກເນາະ ຂ້າພະເຈົ້າກໍຢາກເຮັດໃຫ້ກະຊວງເຮົາເນາະ ມີໃບໜ້າໃບຕາທີ່ຢູ່ໃນເວທີຂອງອັນນ່າ ລະດັບປະເທດເນາະ ແລະ ອອກໄປແຂ່ງຂັນຢູ່ປະເທດເນາະ, ກໍຄືແຂ່ງຂັນລາວລີກ 1 ລີກ 2 ເນາະ ແລ້ວກະຕຳຫຼວດອາຊຽນ. ສະນັ້ນຫວັງວ່າເຮົາມີຜົນງານຕົວນີ້ເນາະ ແລ້ວເຮົາຊິໄປຕໍ່ຍອດໃສ່ກັບອັນນ່າ ການແຂ່ງຂັນລະດັບປະເທດໃຫ້ມັນໄດ້ເນາະ. ສະບາຍດີເນາະ, ຂ້າພະເຈົ້າ ຮ້ອຍເອກ ຄຳພູມີ ຫານວິໄລເນາະ, ຄືຫົວໜ້າທີມຂອງທີມກະຊວງບານເຕະ ປກສ ເນາະ. ຄືວ່າມື້ນີ້ເຮົາຄືວ່າປຸກລະດົມຈິດໃຈອ້າຍນ້ອງເນາະ, ເພາະວ່າເຮົາພາດນັດກັບນະຄອນຫຼວງເນາະ, ແຕ່ວ່າເຮົາເສຍໄວເນາະ, ເຮັດໃຫ້ສະມາທິເຮົາແຕກເນາະ. ແຕ່ມານັດນີ້ເຮົາເປົ່າລວມອ້າຍນ້ອງໃຫ້ໄດ້ຕັ້ງໃຈໃໝ່ເນາະ, ສິ່ງທີ່ວ່າມັນພາດໄປໃຫ້ລືມເນາະ. ຄືວ່າມື້ນີ້ເຮົາຕັດສິນໃຈເດັດດ່ຽວກັບອ້າຍນ້ອງວ່າສູ້ ສູ້ຈົນສຸດນາທີສຸດທ້າຍເນາະ, ຄືວ່າຊົມເຊີຍອ້າຍນ້ອງເຮັດໄດ້ມື້ນີ້ 3 ແຕ້ມເນາະ. ກ່ອນອື່ນໝົດກໍຕາງໜ້ານັກກິລາເບິດທຸກຄົນເນາະ, ກໍຂອບໃຈມາຍັງກອງເຊຍທີມກະຊວງ ປກສ ເຮົາເນາະ ທີ່ວ່າມາໃຫ້ກຳລັງໃຈ ມື້ທີ 22 ກັບ 24 ເນາະ, ກໍຝາກຂອບໃຈຢ່າງສຸດຊຶ້ງເນາະ. ກໍຄືວ່າພວກເຮົາເຮັດໄດ້ແລ້ວເນາະ ທີ 3 ເນາະ, ຖືວ່າບໍ່ໄດ້ທີ 1 ກໍຕາມແຜນກໍບໍ່ເປັນຫຍັງເນາະ, ຄືວ່າໜຶ່ງໃນສາມ ຄືວ່າຕາມເປົ້າໝາຍເນາະ. ຂໍຂອບໃຈເນາະ.